ສະບາຍດີເນາະ, ຂ້ອຍອາທິດ ສິລະວົງ. ມື້ນີ້ອາທິດເປັນຜູ້ດຳເນີນລາຍການ ຮອນດ້າພາທ່ຽວ. ມື້ນີ້ເຮົາຊິໄປທ່ຽວແຂວງໄຊສົມບູນເນາະ. ມາຕິດຕາມເບິ່ງວ່າຊິເປັນຈັ່ງໃດ. ໄປກັນເລີຍ. ແລ້ວຕອນນີ້ເຮົາກໍມາແວ່ໃສ່ນ້ຳມັນຢູ່ທີ່ປ້ຳນ້ຳມັນດອນນູນເນາະ ເພື່ອຈະກຽມໂຕ ແລ້ວກໍມາແວ່ຊື້ກາເຟເຢັນໆ ເພື່ອເຕີມພະລັງ. ຟັງຊັນພາຍໃນລົດທີ່ເດັ່ນໆ ຈະມີ Wireless Charger ບ່ອນສາກໂທລະສັບແບບໄຮ້ສາຍ, ໜ້າຈໍສຳຜັດ LED ຂະໜາດ 7 ນິ້ວ. Lane Watch ຊ່ວຍໃຫ້ເຫັນມຸມອັບສາຍຕາ, ມາດວາດຈໍສະແດງຜົນ TFT 10.2 ນິ້ວ. ເຮົາຮອດຢູ່ທີ່ທາງແຍກທີ່ວ່າຈະເຂົ້າໄປແຂວງໄຊສົມບູນເນາະ, ເຮົາມາແວ່ກິນເຂົ້າສວຍເນາະ. ຈາກຈຸດນີ້ເຂົ້າໄປໃນຫັ້ນ 30 ປາຍຫຼັກເນາະ ທີ່ວ່າຈະເປັນທາງດິນແດງ, ແຕ່ວ່າເພິ່ນກະກຽດແລ້ວ, ກະມາເບິ່ງກັນວ່າ CR-V ຂອງເຮົານີ້ຊິຮັບມືກັບສະພາບຫົນທາງໄດ້ໄຫວບໍ່ເນາະ. ເຮົາມາເບິ່ງກັນ. ການເດີນທາງໃນຄັ້ງນີ້ກໍຖືວ່າທ້າທາຍພໍສົມຄວນ. ເສັ້ນທາງທີ່ເຮົາເດີນທາງໄປນັ້ນ ມີທັງທາງທີ່ດີ ແລະ ທາງທີ່ເພິ່ນກຳລັງກໍ່ສ້າງຢູ່ເນາະ, ປາສະຈາກບໍ່ໄດ້ເລີຍທີ່ວ່າຈະມີຂີ້ຝຸ່ນເນາະ. ຈາກນະຄອນຫຼວງວຽງຈັນຈົນໄປຮອດແຂວງໄຊສົມບູນ ໃຊ້ເວລາພຽງ 5 ຫາ 6 ຊົ່ວໂມງ ກັບໄລຍະທາງ 220 ກິໂລແມັດ, ອັດຕາສິ້ນເປືອງນ້ຳມັນ 15 ກິໂລແມັດຕໍ່ລິດ, ຖືວ່າທັງແຮງ ແລະ ກະທັງປະຢັດໄປເລີຍເນາະ. ເຈົ້າເນາະ, ແລ້ວຕອນນີ້ເຮົາກະຢູ່ທີ່ພູຫົວຊ້າງ ເມືອງອະນຸວົງເນາະ ຂອງແຂວງໄຊສົມບູນ. ອຸນຫະພູມຕອນນີ້ຢູ່ທີ່ 16 ອົງສາ, ເພາະວ່າທີມງານເຮົາກະໄດ້ນອນເນາະ, ໄດ້ນອນພັກເຕັນຢູ່ທີ່ຂ້າງຫຼັງນີ້. ດ້ວຍການນຳພາມາຂອງຮອນດ້າພາທ່ຽວເນາະ, ນີ້ລົດທາງຂ້າງຂອງຂ້າພະເຈົ້າເນາະ ກະຄື CR-V ໄດ້ຂຶ້ນມາຮອດທີ່ພູຫົວຊ້າງເນາະ. ເຮົາມີລະບົບ VSA ແລະ AHA ຊ່ວຍຍຶດເກາະຖະໜົນເວລາເຂົ້າໂຄ້ງ, ເຊິ່ງມັນຈະຊ່ວຍສົ່ງແຮງເບກໄປທີ່ລໍ້ລົດໂດຍອັດຕະໂນມັດ ໃຫ້ສຳພັນກັບຄວາມໄວຕອນທີ່ເຮົາເຂົ້າໂຄ້ງຢູ່. ເຮົາໄດ້ນຳເອົາ CR-V ຄັນນີ້ຂຶ້ນມາ ເພາະວ່າເຮົາມີລະບົບ Hill Start Assist ທີ່ຊ່ວຍໃນການອອກໂຕເມື່ອຢູ່ທາງເນີນສູງ. ຕໍ່ໄປແມ່ນໄປນະມັດສະການອະນຸສອນຂອງເຈົ້າອະນຸວົງ ທີ່ວ່າເພິ່ນປະດິດສະຖານຢູ່ໃນຕົວເມືອງນີ້ເນາະ, ແລ້ວກະອີກ ເຮົາຈະພາທຸກຄົນໄປທ່ຽວວັງນ້ຳຂຽວ ແລ້ວກະຫຼາຍໆມຸມເນາະ ທີ່ວ່າເຮົາຈະພາໄປທ່ຽວທົ່ວແຂວງໄຊສົມບູນເລີຍ. ແລ້ວເຮົາຊິພາກັນໄປເບິ່ງກັນເລີຍ. ໄປ! ສຳລັບທຣິບ 3 ມື້ 2 ຄືນ ຮອນດ້າພາທ່ຽວ ບາຍ CR-V ຂອງເຮົາ ມື້ນີ້ກະຮູ້ສຶກປະທັບໃຈ ແລະກະຢາກເຊີນຊວນທຸກຄົນເນາະ ໃຫ້ມາທ່ຽວແຂວງໄຊສົມບູນ. ເປັນອີກແຂວງໜຶ່ງທີ່ວ່າໜ້າສົນໃຈ ແລະກະມີທຳມະຊາດທີ່ວ່າສວຍສົດງົດງາມເນາະ. CR-V ຄັນນີ້ກະສາມາດເອົາຢູ່, ອອບຊັນຕ່າງໆ ເພິ່ນກະໃຫ້ມາຄົບເລີຍເນາະ. ກໍຖືວ່າເປັນອີກລົດລຸ້ນໜຶ່ງທີ່ວ່າໜ້າປະທັບໃຈ. ສຳລັບ All New CR-V ຄັນນີ້ເນາະ ເປັນລົດອະເນກປະສົງອີກຄັນໜຶ່ງເນາະ ທີ່ເໝາະສຳລັບຄອບຄົວໃຫຍ່ ຫຼືວ່າສາມາດໄປໃສກໍໄດ້ ທີ່ວ່າທ່ຽວທາງໄກໄດ້ຢ່າງສະບາຍເນາະ. ສຳລັບລາຍການຮອນດ້າພາທ່ຽວຂອງເຮົາກະສິ້ນສຸດພຽງເທົ່ານີ້ເນາະ. EP ຕໍ່ໄປໄປ ປທ່ຽວຊົມໃສອີກ ສາມາດຕິດຕາມຢູ່ທີ່ເຟສບຸກແຟນເພຈ ຮອນດ້າລາວ ໄດ້ເລີຍເນາະ. ຕອນນີ້ກ່າວຄຳວ່າສະບາຍດີ.